ຈີນ ຄິວປານນາງຈີນ. ເປີດເພງຟັງພ້ອມ. ໄດ້ຍິນຫຼືຍັງ? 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 ຕຸງຕຸງຕັກຕຸງຕວງ. ສະບາຍດີເຈນິກ ສຸດສວຍ ມີແລ້ວ ມີສຽງແລ້ວ ວ່າຊັ້ນເດ. ໂອ້ຍ ສຸມາແລ້ວ ສຽງມາແລ້ວ ກູໃບ້ຜູ້ດຽວແຕ່ບໍ່ຫຶງ ແບບບໍ່ມີໃຜໄດ້ຍິນສຽງ. ໂອ້ຍ ມັນເປັນອີ່ຫຍັງມື້ກີ້ນີ້ເນາະສູ? ສົງໄສຂັດຂ້ອງທາງເທັກນິກ. ມີແລ້ວເຈ້ ຂອບໃຈຈ້ານ້ອງມິມິທີ່ທັກທາຍກັນເຂົ້າມາເນາະ. ສະບາຍດີເຈນິກຄົນສວຍ ມື້ແລງ ມື້ແລງເຮົາວ່າເຮົາຊິມີນັດກັນ ມີການແບບວ່າເມົາມອຍ ແຕ່ວ່າຄົງຊິບໍ່ໄດ້ເມົາດອກມື້ແລງ ເພາະວ່າຫົວໜ້າວ່າຊິມາວັນມື້ອື່ນວ່າຊັ້ນເດ. ກະເອົາເປັນຍົກຍ້າຍໄປເປັນມື້ອື່ນແລ້ວກັນເນາະ. ເອົ້າ ສູກະເທີໄດ້ເຂົ້າມາແລ້ວກະ ຄລິບນີ້ສະໜັບສະໜູນໂດຍຮ້ານຄຳພໍໃຈ ຕັ້ງຢູ່ກົງກັນຂ້າມກັບຕະຫຼາດເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ສຳລັບຜູ້ໃດສົນໃຈສາມາດອິນບັອກ ຫຼືໂທໄດ້ທີ່ເບີ 020 99992661 ຫຼືວ່າ 02055242222 ເນາະ. ຜູ້ໃດສົນໃຈຄຳດີຄຳງາມ ກະເຊີນທີ່ຮ້ານພໍໃຈເຮົາເດີພີ່ນ້ອງເດີ. ໄດ້ຍິນແລ້ວເດີ ມີແລ້ວ ມີແລ້ວ. ຂອບໃຈຫຼາຍໆເນາະ ທຸກຄົນທີ່ຍັງເຂົ້າມາຕິດຕາມກັນເນາະສູເນາະ. ອາກາດມື້ນີ້ຢູ່ທີ່ 15 ອົງສາຂຶ້ນເມືອເນາະສູເນາະ ຢູ່ທີ່ 15 ອົງສາ. ມື້ເຊົ້ານີ້ ໂອ້ ຕື່ນມາ 11 ອົງສາ ໂຫດຮ້າຍ ເປັນອາກາດໜາວທີ່ໂຫດຮ້າຍເສຍເຫຼືອເກີນເນາະສູເນາະ. ຂອບໃຈເນາະ ສຳລັບຄຳຍ້ອງທຸກໆຄຳຍ້ອງ ແລ້ວກະຂອບໃຈສຳລັບຄຳດ່າທຸກໆຄຳດ່າທີ່ເຮັດໃຫ້ເຈ້ມີມື້ນີ້. ເອົາເນາະ ໃກ້ຊິຮອດສິ້ນປີແລ້ວ ຜູ້ໃດຍັງບໍ່ທັນມີຂອງຂວັນທີ່ຈະມອບໃຫ້ຜູ້ໃຫຍ່ ຄົນຮັກຄົນແພງ ກໍສາມາດມາເລືອກຊື້ຄຳຮ້ານເຮົາໄປໃຫ້ເປັນຂອງຂວັນສຳລັບຜູ້ໃຫຍ່ໄດ້ເລີຍເດີພີ່ນ້ອງເດີ. ເຊີນເດີ ເຊີນເດີ. ໄດ້ຍິນແລ້ວຄ່ະ ເຈ້ນາງຄົນສວຍ ໄດ້ຍິນແລ້ວຄ່ະ ຂອບຄຸນຄ່ະ. ສະບາຍດີເອື້ອຍນາງ ສະບາຍດີຈ້າຄຸນນ້ອງ. ຄຸນນ້ອງຮັກເຈົ້າທີ່ໃຈ ປະໂທ ຮັກໃສກໍຮັກ ຮັກທີ່ໃຈ ແມ່ນຊະບໍ່ ແມ່ນຊະບໍ່ສູ? ສະບາຍດີຄຸນແມ່ຄົນສວຍ ສະບາຍດີ. ອາກາດທາງນັ້ນເປັນຈັ່ງໃດ? ເບິ່ງເສື້ອ ຢາກຮູ້ວ່າອາກາດທາງນີ້ນະເປັນແນວໃດ ລະເບິ່ງເສື້ອນີ້ ເບິ່ງເສື້ອຊະກ່ອນນີ້ ຮູ້ໂລດວ່າອາກາດມັນເປັນແນວໃດເນາະພີ່ນ້ອງເນາະ. ເຫັນເສື້ອນີ້ກໍຮູ້ຈັກແລ້ວວ່າອາກາດລະມັນເປັນຈັ່ງໃດ. ຢູ່ໄທກໍໜາວຈ້າ. ໂດຍ ກິນເຂົ້າແລ້ວບໍ່ເຈ້? ໂດຍ ກິນແລ້ວເດີສູເດີ. ເຂົ້າກໍກິນແລ້ວ ນ້ຳກໍກິນແລ້ວ. ມື້ນີ້ຮູ້ສຶກວ່າເນາະ ຮູ້ສຶກວ່າຫວັດຊິມາເຢືອນ ຮູ້ສຶກວ່າຫວັດນີ້ມັນຊິມາເຢືອນກູແລ້ວ ເພາະວ່າຮູ້ສຶກວ່າຄໍຢາກແຫບໆແຫ້ງໆໜ້ອຍໜຶ່ງ. ມື້ນີ້ເຮົາຊິມາເວົ້າກ່ຽວແກ່ກັບບາງຄົນ ບາງຄົນໃນທີ່ນີ້ທີ່ເຈ້ໄດ້ໂພສລົງໄປກ່ອນໜ້ານີ້ແລ້ວວ່າ ເຂົາບລັອກ ເຂົາບລັອກເຟສ ແປວ່າຈັ່ງໃດ? ສູ ຫຼາຍຄົນຂ້ອງໃຈວ່າ ຄົນເຂົາບລັອກເຟສແປວ່າຫຍັງ? ດຽວກູຊິມາອະທິບາຍໃຫ້ສູຟັງ. ເຂົາບລັອກເຟສສູຫັ້ນນະ ແປວ່າເຂົາບໍ່ຢາກເຫັນໜັງໜ້າສູ ສູເຂົ້າໃຈບໍ່? ກະເຊັ່ນດຽວກັນກັບຄົນທີ່ບລັອກເຟສກູ ຄືບໍ່ຢາກເຫັນໜັງໜ້າກູ ເຂົ້າໃຈບໍ່? ສູເຂົ້າໃຈບໍ່? ເຂົ້າໃຈ you know ຮະ? ດູຢູ່ທີ່ໄທຄ່ະເຈົ້າ. ໜາວແຮງບໍ່ເຈ້? ແຮງບໍ່ແຮງ ເບິ່ງເສື້ອເນາະ. ພໍເວົ້າເລື່ອງກູຕໍ່ ສູເວົ້າເລື່ອງນົງເລື່ອງໜາວ ມັນບໍ່ມີປະໂຫຍດ. ເວົ້າເລື່ອງທີ່ມັນມີປະໂຫຍດນີ້ ກູກຳລັງຊິສອນນີ້. ປະມານນັ້ນ. ຄັນຄົນທີ່ບລັອກເຟສສູຫັ້ນນະ ກໍສະແດງວ່າເຂົາບໍ່ຢາກເຫັນເງົາໜ້າສູ. ບໍ່ວ່າເງົາໜ້າສູຊິເປັນຈັ່ງໃດ ເຂົາກໍບໍ່ຢາກເຫັນ. ເພາະສະນັ້ນກໍເຊັ່ນດຽວກັນກັບຄົນທີ່ບລັອກເຟສກູ ກໍສະແດງເຂົາບໍ່ຢາກເຫັນເງົາໜ້າກູ. ຄົນແບບໃດທີ່ບລັອກເຟສ? ເປັນຕົ້ນ ໜຶ່ງ ຊັງມຶງ. ກູຊັງມຶງ ບໍ່ຢາກເຫັນມຶງ ບລັອກມຶງແຫຼະ ບລັອກໄວ້ແຫຼະ. ກູບໍ່ຢາກເຫັນເງົາໜ້າມຶງ ມຶງຮູ້ບໍ່? ມຶງຮູ້ແລ້ວຈັກແຫຼະ ມຶງຮູ້ບໍ່ວ່າກູຊັງມຶງ? ແມ້ແຕ່ໜັງໜ້າກູກໍບໍ່ຢາກເຫັນ ກູກໍເລີຍບລັອກເຟສມຶງ ດ່າວ່າມຶງໄວ້. ເຊັ່ນດຽວກັນສູ ຫົວອົກດຽວກັນ ຫົວອົກດຽວກັນເປະໆ. ຄົນທີ່ບລັອກເຟສກູ ອັນດັບຕົ້ນໆແມ່ນລູກໜີ້ ບລັອກເລີຍ. ເພາະວ່າເວລາກູໂພສດ່າທວງໜີ້ນີ້ ຢ້ານລູກຢ້ານຜົວເຫັນ ຢ້ານຂາຍໜ້າໃນວົງສັງຄົມ. ພວກນີ້ສ່ວນຫຼາຍນີ້ແມ່ນບລັອກເຟສກູຫຼາຍ. ສາມເນາະສູເນາະ ພວກທີ່ແບບວ່າ ເຂົາເອີ້ນວ່າອິດສາ ໃສ່ປາກເກີນໄປຫຼືບໍ່ກູນີ້? ປະມານນັ້ນ. ສູ ຊິບອກໃຫ້ ປະເພດແລກນີ້ ຊັງກັນນີ້ນະສູ ຄົນເຮົາຊັງກັນນະ ມັນມີຫຼາຍສາເຫດ. ບາງຄົນເຫັນຊື່ໆກະຊັງ ບໍ່ໄດ້ມີເຫດມີຜົນ. ບາງຄົນເຫັນຊື່ໆ ກູກໍຊັງມຶງ ບໍ່ໄດ້ມີເຫດຜົນ ກູຊັງເງົາໜ້າມຶງ ກູຊັງມຶງ ມຶງຮູ້ບໍ່? ເຫັນບໍ່ ອີ່ນະສະແດງເປັນຕົວໂກງ ນິໄສມັນເປັນແນວໃດບໍ່ຈັກແຫຼະ ມັນສະແດງເປັນຕົວໂກງ ກູຊັງມັນ. ສູ ກູຊັງ ມຶງເຂົ້າໃຈບໍ່? ມຶງເຂົ້າໃຈຫຼືຍັງ? ກູຊັງ ກູກໍບລັອກເຟສແຫຼະ. ສໍ້ໄປສັງ ກໍບໍ່ຢາກເຫັນມຶງ ກໍກູບໍ່ຢາກເຫັນມຶງ ກູກໍບລັອກໄວ້ ມຶງເຂົ້າໃຈບໍ່? ຄືກັນເນາະສູເນາະ ຫົວອົກດຽວກັນ. ແລະກູນີ້ຖືກເຂົາບລັອກກໍຍ້ອນຫຍັງ? ຍ້ອນເຂົາຊັງກູ. ເຫດຜົນຫຍັງ? ຖາມນີ້. ເຫດຜົນຫຍັງເວົ້າໃສ່ເຂົາ? ເຫດຜົນຫຍັງດ່າເຂົາ ປະມານແບບນີ້ເນາະ. ກໍຕ້ອງຂໍຕົບມືຊົມເຊີຍ ໂຕນີ້ກໍຕ້ອງຢາກຂໍຕົບມືຊົມເຊີຍດ້ວຍ ກໍບໍ່ເປັນຫຍັງເນາະ ສຳລັບຄົນທີ່ກູບລັອກເຟສໄປ ຄືກູຊັງສູ ແລະ ສຳລັບຄົນທີ່ບລັອກເຟສກູນະ ກໍຄືຊັງກູ ຫຼືວ່າກໍຢ້ານກູທວງໜີ້ ກໍວ່າກັນໄປ ແຕ່ກໍບໍ່ເປັນຫຍັງ ເຂົ້າໃຈທັງຫົວອົກ ແລະ ທັງສອງຝ່າຍ. ແຕ່ກູຢາກໃຫ້ສູເຂົ້າໃຈໄວ້ໜ້ອຍໜຶ່ງວ່າ ການທີ່ຈະມາເຮັດໃຫ້ຄົນເຮົາມັນຊັງກັນ ແລະ ກໍເຮັດໃສ່ກັນນີ້ ມັນບໍ່ໄດ້ແມ່ນເລື່ອງງ່າຍໆເດ້ສູ ມັນມີຫຼາຍສາເຫດທີ່ແບບວ່າ ຂ້ອງກ່ຽວກັນມາໃຫ້ມັນເຖິງຈຸດນີ້ ມຶງເຂົ້າໃຈບໍ່? ຜູ້ໃດເບິ່ງວິດີໂອນີ້ແຊ ສູແຊ ແຊໄປໃຫ້ພວກບລັອກເຟສກູ ແລ້ວເລົ່າສູ່ມັນຟັງໂພດ. ມຶງໄດ້ບລັອກເຟສເຈ້ນາງບໍ່? ນີ້ ລາວບອກວ່າມຶງບລັອກເຟສລາວຍ້ອນສາເຫດແບບນີ້ໄດ໋ວ່າຊີ້. ສູໄປນຳເບິ່ງໂລດ ບັກໃດອີໃດມັກບລັອກເຟສກູນະ ເຫດຜົນນີ້ບໍ່ນອກເໜືອກວ່ານີ້ດອກ ບໍ່ນອກເໜືອກວ່ານີ້ດອກ. ສ່ວນຫຼາຍບລັອກເຟສກູລູກໜີ້ ໄດ໋ ຊັງກູ ເອົາ ຖາມຫຼາຍເດ້ຊັງ ຖາມຫຼາຍ ເຮັດໄດ້ຊະ ບໍ່ຖາມເຂົາຈັກເທື່ອແລ້ວ ມຶງບໍ່ຕ້ອງຖາມເຂົາແຫຼະ ມຶງຂີ້ຊິຈີ່ກໍບໍ່ມີ ມຶງກໍບໍ່ຕ້ອງຖາມ ເອົາຈັ່ງຊີ້ບໍ? ເຂົາຈັ່ງບໍ່ຊັງ ມຶງບໍ່ຕ້ອງຖາມເຂົາ ເຂົາຕິດໜີ້ປ່ອຍໃຫ້ເຂົາຕິດໄປຊັ້ນນີ້ຊັ້ນນະ ຊາດຮືຈັ່ງໃຊ້ກໍໄດ້ ດອກເດັກບໍ່ຕ້ອງຖອກ ບໍ່ຕ້ອງເກັບນຳເຂົາດອກຫາ ຮັກສາໄວ້ນ້ຳໃຈ ຮັກສາໄວ້ ຮັກສາໄວ້ຫຼາຍໆ ໄດ້ ສູ ເອົາຈັ່ງຊັ້ນໂລດ ຮັກສາໄວ້ ສູແບບກິນຂີ້ຕາງເຂົ້າ ສູຫາບໍ່ຢາກກິນເຂົ້າ ສູແຕ່ກິນຂີ້ເອົາ ກິນຂີ້ເອົາເດີ ບໍ່ຕ້ອງເກັບເງິນເຂົາຕິດໜີ້ກໍປ່ອຍໃຫ້ເຂົາຕິດໄປໂລດ ບໍ່ຕ້ອງເກັບເງິນເຂົາ ດຽວເຂົາຊິຊັງ ເຂົາຊິບລັອກເຟສສູ ໄດ໋. ຢາກຂໍບອກໄວ້ໜ້ອຍໜຶ່ງເນາະສູເນາະ ຢາກເຮັດອີ່ຫຍັງໃຫ້ຄິດໃສ່ໃຈເພິ່ນໃຈໂຕ ຄິດຊະວ່າ ສົມມຸດກູນີ້ນະ ຕິດໜີ້ມຶງນີ້ນະ ກູຖາມມຶງ ກູຕິດໜີ້ມຶງນີ້ນະ ກູບໍ່ໃຊ້ຈັກເທື່ອນີ້ ມຶງຊິບໍ່ຖາມກູບໍ່? ກູຖາມແດ່ ກູຖາມໜ້ອຍໜຶ່ງເດີ ກູນີ້ນະ ຢືມເງິນທະນາຄານກູກໍຢືມ ດອກກູກໍເສຍທຸກເດືອນໄດ໋ ບໍ່ແມ່ນວ່າກູບໍ່ໄດ້ເສຍ ດອກກູກໍເສຍທຸກເດືອນ ໃຫ້ທະນາຄານນີ້ ກູກໍຢືມຄືກັນ ແລະກໍພວກທີ່ແບບຢືມເງິນເຂົາຫັ້ນນະສູ ສູເຂົ້າໃຈບໍ່? ເງິນເຂົາ ເຂົາກໍໄປຢືມບ່ອນອື່ນມາຄືກັນ ເຂົາກໍມີແນວຈຳເປັນຕ້ອງໃຊ້ ຢືມແລ້ວກໍຮູ້ຈັກໃຊ້ ວ່າຊິຄຽດຊິຮ້າຍໄປຊະ ເຂົາຖາມໜີ້ຊິຄຽດໃຫ້ໄປສັງ? ເຂົາຖາມໜີ້ ມຶງມີໜ້າທີ່ໃຊ້ ມຶງຕິດໜີ້ເຂົາ ມຶງກໍຕ້ອງໃຊ້ ຖາມໜີ້ ຜ່ານມາສັ່ງ ບລັອກຟົງບລັອກເຟສ ຮຽນມາແຕ່ໃສ ຕາໜ່າຍ ກູກໍອຸກບົກຖົກໃຈນຳສູເນາະ ບາດຕອນຢາກຢືມເດ້ຊະ ເຊົ້າເຖິງແລງເຖິງຄ່ະ ເຊົ້າເຖິງແລງເຖິງຄ່ະ ໂດຍ ເອື້ອຍນາງ ໂອ້ຍ ເຈ້ນາງ ຈັ່ງຊັ້ນລະກໍຈັ່ງຊີ້ຄົບໄດ້ສູຄົບ ບາດຕອນທວງເດ້ຊະ ບໍ່ແລ້ວ ກູສັ່ງມຶງບລັອກເຟສໂລດແຫຼະ ຫັ້ນໃດ ເປັນຈັ່ງຊັ້ນໃດ໋ຄົນເຮົາ ໃຫ້ມັນຢູ່ໃນກອບໃນຊອງໜ້ອຍໜຶ່ງ ຄິດໃສ່ໃຈເຖິນໃຈໂຕ ບາດຕອນຢາກຢືມເດ້ຊະ ເຊົ້າຮອດແລງຮອດ ເຫດຜົນຮ້ອຍແປດພັນປະການ ມີຄວາມຈຳເປັນຊະຫຍຸ້ງຍາກຫຼົງຫຼາຍຊະເຫຼືອເກີນ ບາດຕອນຊິໃຊ້ເດ້ຊະສູ ບໍ່ມີ ເຂົາຖາມ ສັ່ງເຂົາພ້ອມ ສູຫັ້ນ ຄວນຈະຄິດຫັ້ນນະ ກູຊິບອກ ຄິດເຖິງບຸນຄຸນນະພ້ອມ ຄິດເຖິງບຸນຄຸນທີ່ເຂົາມີ ທີ່ເຂົາໃຫ້ສູຫັ້ນຢືມ ກ່ອນຊິຈະຢືມເງິນຄົນໜຶ່ງນະ ເພື່ອເຂົາຊິໃຫ້ການຢືມມັນບໍ່ໄດ້ແມ່ນງ່າຍໆ ມັນຍາກ ກວ່າເຂົາຊິຄວັກເງິນໃນຖົງໃຫ້ຢືມມັນບໍ່ໄດ້ງ່າຍ ແລະມັນກໍຍາກ ເພື່ອຊິໄດ້ອາໄສກັນນະ ຄັນບໍ່ຮັກບໍ່ແພງອີ່ຫຼີ ມັນບໍ່ໄດ້ອາໄສກັນໄດ໋ ກູຊິບອກຫາ ມັນຍາກໃດ໋ ເຂົາໃຫ້ຢືມແລ້ວຕ້ອງຄິດເຖິງບຸນຄຸນຂອງເຂົາ ທີ່ເຂົາໃຫ້ສູຢືມ ຕ້ອງປະມານແບບນັ້ນ ຄືກູນີ້ ກູຍັງຖືກສຳນຶກເຖິງບຸນຄຸນຂອງທະນາຄານທີ່ມັນໃຫ້ກູກູ້ ຄັນທະນາຄານບໍ່ໃຫ້ກູກູ້ ຈັກກູຊິເອົາຫຍັງມາເປັນໄມ້ເປັນມືເປັນທຶນເປັນຮອນ ກູຍັງຄິດເຖິງບຸນຄຸນຂອງທະນາຄານໄດ໋ ແຕ່ລະເດືອນກູກໍຈ່າຍດອກມັນທຸກເດືອນ ບໍ່ໃຫ້ຂາດ ຢ້ານມັນເສຍໃຈ ຢ້ານທະນາຄານເສຍໃຈໄດ໋ ສູເຂົ້າໃຈບໍ່? ໃຫ້ເຂົ້າໃຈແຫຼະ ກູກໍຢືມມາທາງອື່ນຄືກັນ ບໍ່ແມ່ນວ່າຊິບໍ່ໄດ້ຢືມ ຕິດໜີ້ຕິດສິນເຂົາ ເຂົາກໍມີໜ້າທີ່ທວງໜ້າທີ່ຖາມ ເງິນເຂົາ ເຂົາກໍຢາກໄດ້ ບໍ່ແມ່ນຊິຢືມເງິນເຂົາ ບໍ່ຢາກໄດ້ຈັກເທື່ອ ມັນເປັນໄປບໍ່ໄດ້ ສູຕ້ອງເຂົ້າໃຈໂລກນີ້ສູ ສູຕ້ອງສຳນຶກຫຼາຍໆ ສູຕ້ອງສຳນຶກຫຼາຍໆ ເວລາທີ່ຄົນໃຫ້ສູຢືມເງິນນີ້ນະ ມັນເປັນບຸນຄຸນທີ່ໃຫຍ່ຫຼວງ ມຶງບໍ່ຕ້ອງຄິດຫຍັງຫຼາຍ ພີ່ນ້ອງປ້ອງປາຍ ໂຄດວົງພົງເຜົ່າ ໂຄດເຊື້ອສັງຂະຍານະສູ ມີບໍ່ ຄົນໃດຍື່ນມືເຂົ້າມາຊ່ອຍ ໝູ່ຮັກໝູ່ແພງ ສ່ຽວຄິງ ໝູ່ຄິງ ໝູ່ຄູ່ອ້າຍເອື້ອຍນ້ອງ ມີໃຜບໍ່ຍື່ນເງິນມາໃຫ້ຢືມ? ບໍ່ມີ ແລະໄປຢືມບ່ອນອື່ນໄດ້ ເປັນບຸນບໍ່? ເປັນບຸນຄຸນ ກູຊິບອກໃຫ້ ຕົກລົງວ່າຊັ້ນນະ ສູລູກຄ້າມາ ກູດ່າຢູ່ໃນລູກຄ້າມາ ລົງໄປໃຕ້ກໍດ່າຄູ່ມື້ ປ່ຽນຈີ່ນີ້ບໍ່ໄດ້ບໍ່? ບໍ່ເຂົ້າກັນ ເພາະວ່າຈີ່ໂຕນີ້ນ້ຳໜັກມັນນ້ອຍ ມັນບໍ່ໄດ້ເຄິ່ງຂອງເຄິ່ງ ເວລາເຮົາປ່ຽນໃສ່ກັນ ມັນນ້ຳໜັກບໍ່ສ່ຳກັນ ກໍເລີຍປ່ຽນ ບໍ່ຫຼຸດເລີຍບໍ່? ບໍ່ຫຼຸດເລີຍ ລາຄານີ້ເລີຍ ເປະເລີຍ ໄດ້ໃຊ້ ໄດ້ໃຊ້ຕິ ຢາກແລ້ວ ເມຍໃຊ້ແລ້ວເນາະ ບັດນີ້ ໂອ້ຍ ເອົາລູກນີ້ຊັກໄວ້ໃຫ້ເຂົາເອົາ ເອົາລູກນີ້ຊັກໄວ້ຄັກແນ່ໃຫ້ເຂົາເອົາ ໄອ້ຫຼ້າ ມາຂາຍຄຳໃຫ້ແດ່. ຍ່າຍ ຄົນຫຼໍ່ ຄົນສວຍ ຄົນຫຼໍ່ ນ້ອງກຳລັງຄາໄລຟ໌ສົດ ແມ່ອ້າຍ ໄອ້ຫຼ້າຄົນຫຼໍ່ ມາເຮັດແບບເອົາຝາກປະກັນໃຫ້ເອື້ອຍແດ່ ເອົາຂອງແຖມໃຫ້ເອື້ອຍນຳ ໄອ້ຫຼ້າ ເລັວໆ ເອື້ອຍມັນຟ້າວໄດ໋. ໂອ້ ໄປກົດເງິນຢູ່ຕູ້ນີ້ບໍ່ເປັນ ກົດບໍ່ເປັນ ບໍ່ເຄີຍກົດ. ກົດແສບຫູໜ້ອຍໜຶ່ງເດີເອື້ອຍເດີ ນ້ອງກຳລັງໄລຟ໌ສົດ ກຳລັງໄດ້ທີ່ ກຳລັງໄດ້ທີ່. ແມ່ເຖົ້າ ແມ່ເວົ້າຖືກ ໃຫ້ 10 ຄະແນນ ຄືໃຫ້ກູໜ້ອຍແທ້ 10 ຄະແນນ ເຂົາໃຫ້ມາ 100 ມຶງໃຫ້ກູ 10 ຄະແນນນີ້ບໍ່ສູ. ໂດຍ 1 ບາດອ້າຍ ຢ່າລືມຂອງແຖມກັບປະຕິທິນເນາະສູເນາະ ທ້າຍປີທາງຮ້ານພູວົງເພິ່ນກະໄດ້ເອົາປະຕິທິນມາໃຫ້ເຮົາແຈກເນາະ ຜູ້ໃດມາຊື້ຄຳນຳເຮົາມື້ນີ້ ເຮົາກະແຈກຈົນກວ່າຂອງຈະໝົດ ແຕ່ຖ້າໝົດແລ້ວຫ້າມຖາມ ເພາະວ່າມັນໝົດແລ້ວ ຈົບຂ່າວ. ບໍ່ລົມຍາວ ແມ່ກຳລັງລົມໂທລະສັບຢູ່ສູ. ສະບາຍດີເອື້ອຍ ຕ້ອງໃຊ້ໜີ້ເພິ່ນໃຫ້ໄດ້. ເປັນຫຍັງຄືຕ້ອງໃຊ້ໜີ້ໃຫ້ເພິ່ນໃຫ້ໄດ້? ແມ່ນເນາະສູເນາະ ຄົນທີ່ເຮົາຢືມນະສູ ເວົ້າງ່າຍໆໂລດ ເວລາເຮົາຢືມເງິນໃຜນະ ຄືເຈ້ນີ້ ຄັນຢືມເງິນໃຜໄດ້ນີ້ ເຈ້ຄິດວ່າເປັນບຸນເປັນຄຸນ. ຄົນເຮົານີ້ເພື່ອຊິເອົາເງິນໃຫ້ກັນຢືມ ມັນບໍ່ໄດ້ແມ່ນງ່າຍໆເດ້ສູ. ເຂົາຮັກເຂົາແພງ ເຂົາຈັ່ງໃຫ້ຢືມ ໂດຍສະເພາະຄົນທີ່ຄິດດອກນ້ອຍໆ ຫຼືວ່າບໍ່ຄິດດອກນີ້ນະສູ. ສຳລັບຜູ້ທີ່ຄິດດອກນ້ອຍໆນີ້ ປາດໂທ້ ກູຢາກຄານເຂົ້າໄປກາບຫົວຕີນ ກູຊິເວົ້າຫັ້ນ. ສຳລັບຜູ້ທີ່ບໍ່ຄິດດອກນີ້ ປາດໂທ້ ກູກາບເລີຍ ບາດນີ້ ບາດນີ້ກູຕ້ອງເວົ້າ. ຄິດເບິ່ງຫັ້ນນະ ສູຕ້ອງເຂົ້າໃຈການທີ່ແບບວ່າ ເຮົານີ້ເປັນໜີ້ເຂົານີ້ ເຂົານີ້ເປັນມີບຸນຄຸນຕໍ່ເຮົາ ມຶງເຂົ້າໃຈບໍ່? ມຶງເຂົ້າໃຈບໍ່? ກູຊິເວົ້າຫາ ບໍ່ແມ່ນຊິ ເຂົາຖາມໜີ ບລັອກເຟສໜີ ມຶງຊິໜີໄປໃສ? ກູຖາມສູແດ່ ໜີໄປໃສ? ໂອ້ຍ ເຮືອນຊານລານແປ້ນເຂົາກໍຮູ້ໝົດ ຊິໜີໄປໃສໄດ້? ໄດ້ ວ່າຊັ້ນຊະໄປ. ກູຢາກອະທິບາຍໜ້ອຍໜຶ່ງກ່ຽວແກ່ກັບຄົນຕິດໜີ້ອັນກັນ ແລ້ວກໍຄິດແບບວ່າ ເຫັນເຈົ້າໜີ້ນີ້ເປັນແບບວ່າຜີປີສາດຊາຕານນະນະສູ ເປັນຈັ່ງວ່າຄົນຂີ້ຕາຊັງ ເປັນຈັ່ງວ່າຄົນແບບວ່າໜ້າຂີ້ດຽດ ສົມເພດເວທະນາ ເວລາເຂົາຖາມໜີ້ນີ້ເປັນຕາຊັງ ເປັນຕາຂີ້ດຽດເຂົາ. ກູຊິບອກໜ້ອຍໜຶ່ງ ຕອນນັ້ນນະ ມຶງເປັນຕາຂີ້ດຽດເຂົາ ແລ້ວບັດຕອນທີ່ມຶງໄປຂໍຢືມເຂົາຫັ້ນນະ ເຊົ້າຮອດແລງຮອດ ເປັນແນວໃດ? ກູຖາມແດ່ ເປັນຈັ່ງໃດ? ຄືຮອດ ບໍ່ຄິດແດ່ບໍ່ ຕອນຄານມາຫາເຂົາ ມຶງບໍ່ຄິດແດ່ບໍ່? ຮະ? ຄົນແບບນີ້ກໍມີບໍ່ໃນໂລກສູ? ຄວນເດີສູເດີ ຄວນຄິດໃໝ່ ຕັ້ງຈິດຕັ້ງໃຈໃໝ່ສູ ຕັ້ງຈິດຕັ້ງໃຈໃໝ່ ຢ່າ ກູບອກຊະຢ່າ ປ່ຽນໃໝ່ ໃຫ້ເຈົ້າຄິດ ຄິດຄັກໆ ຄິດດີໆ ເວລາຊິເຮັດອີ່ຫຍັງ. ເຈົ້ານີ້ເນາະ ຂ້ອຍຊິບອກເດີ ສຳລັບ ໂອ້ ກູອຸດສ່າເວົ້າສຸພາບແຕ່ນີ້ນີ້ ສຳລັບຜູ້ທີ່ຄິດແບບນີ້ເດີ ກູຊິບອກເດີ ແລະມື້ໜ້າມື້ໃນໄປເດີ ແລະມັນກໍຊິໝົດໄປເທື່ອລະຄົນ ເທື່ອລະຄົນ ແລ້ວກໍຊິບໍ່ມີໃຜໃຫ້ມຶງຢືມອີກ ກູຊິບອກ. 5,602,000 ກີບ ເຮົາຈື່ແລ້ວ. ເຮົາມີອັນນີ້ຢູ່ໃນນີ້ ເຮົາມີອັນນີ້ຢູ່ໃນມືສູ ມື້ນີ້ມັນຂະຫຍັບຂຶ້ນມາໜ້ອຍໜຶ່ງ ສຳລັບລາຄາຄຳ 5,602,000 ກີບນີ້ເນາະ ນີ້ 2,000 ກີບກໍບໍ່ຫຼຸດບໍ່? ຫຼຸດໃຫ້ເອື້ອຍ ບໍ່ເປັນຫຍັງ ຫຼຸດ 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 ສ່ຳ 2,000 ກີບບໍ່ຫຼຸດກໍຄືວ່າໂພດ. ສະເອມມາສວຍ ໄປບໍ່ກິນເບຍມື້ແລງອະ ແນ່ ສຸດໆກໍກິນບົງກິນເບຍ. ກຳລັງໄລຟ໌ສົດໄດ້ທີ່ໄດ້ນີ້ໄດ້ສູ່ໄດ້ ນ້ອງຍັງບໍ່ໄດ້ເທົ່າຄູ່ມື້ນີ້ ຖາມໜີ້ນະແມ່ນບໍ່? ຍັງບໍ່ໄດ້ເທົ່າທຸກມື້ນີ້ນະແມ່ນບໍ່? ຈື່ມ້ຽນ ບັດນີ້ສູຈື່ມ້ຽນໃສ່ປາຍແຕກສູໄວ້ ຢ່າສູໄດ້ໃຫ້ໃຜຢືມເງິນຫັ້ນ ຈື່ສູ ຄົນຮັກຄົນແພງເປັນຕົ້ນ ໝູ່ຄູ່ເປັນຕົ້ນ ອ້າຍເອື້ອຍນ້ອງເປັນຕົ້ນ ຢ່າໄດ້ໃຫ້ເຂົາຢືມ. ຖ້າສູຢາກເອົາເງິນໃຫ້ເຂົາຢືມ ໃຫ້ສູຄິດວ່າ ເງິນກ້ອນນີ້ນີ້ກູໃຫ້ ຈັ່ງຊັ້ນໂລດ ກູໃຫ້ມຶງ ບໍ່ໃຫ້ ບໍ່ມີການໃຫ້ຢືມ ບໍ່ໃຫ້ ອັນນັ້ນວ່າ ໃຫ້ຫຼືບໍ່ໃຫ້? ບໍ່ ໃຊ້ຢືມແດ່ກວ່າເງິນນະ ໂອ້ ເງິນຫຼາຍ ສູນັບ ນັບ ສູນັບ ນັບ ນັບເງິນ ສູນັບເງິນ ມີການນັບເງິນນີ້ ສູໄດ້ຫຼາຍ ໂອ້ຍ ເງິນຫຼາຍ ເງິນຫຼາຍ ສຽດ ສຽດ ບໍ່ໃຫ້ ຮະ? ບໍ່ໃຫ້ ບໍ່ ວ່າມັນແດດ ໜ້າຢາກເຫຼືອມໆ ຈື່ມ້ຽນ. ເພາະສະນັ້ນແລ້ວເນາະ ອັນນີ້ເປັນບົດຮຽນທີ່ຍິ່ງໃຫຍ່ສຳລັບໝູ່ຄູ່ ຂອບໃຈເດີເອື້ອຍເດີ ຫຼັກໄຫຼໜ້ອຍໜຶ່ງເຂົ້າມາຫາເຮົາ ສຳລັບໝູ່ຄູ່ ອ້າຍເອື້ອຍນ້ອງປ້ອງປາຍ ຫຼືວ່າຜູ້ໃດກໍແລ້ວແຕ່ ຖ້າຮັກກັນແລະແຮງແພງກັນຫຼາຍ ຢ່າສູ່ໃຫ້ໃຜຢືມເງິນເດັດຂາດ. ໝູ່ຄູ່ອ້າຍເອື້ອຍນ້ອງພໍ່ແມ່ຢ່າໃຫ້ຢືມເດັດຂາດ. ສັນວ່າ ຄັນວ່າອ້າຍເອື້ອຍນ້ອງພໍ່ແມ່ນີ້ ໃຫ້ຄິດຊະວ່າໃຫ້ເຂົາ ຢ່າໃຫ້ເຂົາຢືມ. ເພາະວ່າການທີ່ສູໃຫ້ເງິນເຂົາຢືມນັ້ນ ເປັນການຕັດສຳພັນທະພາບທີ່ມີຕໍ່ກັນນີ້ຢ່າງຂາດຕອນຂາດລອຍ ກູບອກໂລດ. ແລະຄວາມຮູ້ສຶກສູທີ່ມີຕໍ່ກັນ ທີ່ມີຕໍ່ເຂົານີ້ ມັນກໍຊິບໍ່ຄືເກົ່າ. ໜຶ່ງ ທວງກັນບໍ່ໄດ້, ສອງ ຜູ້ທີ່ຖືກທວງກໍຕ້ອງຢາກຮ້າຍ. ເພາະສະນັ້ນແລ້ວ ມັນຈະເປັນຂໍ້ທີ່ເຮັດໃຫ້ເຮົາໝາງໃຈກັນມື້ໜ້າ. ເພາະສະນັ້ນ ກູຂໍເຕືອນໄວ້ວ່າ ຜູ້ໃດຮັກກັນແຮງແພງກັນຫຼາຍ ຢ່າຢືມເງິນກັນ. ກູເປັນຕົ້ນ ກູເປັນຕົ້ນ ຄັນກູຢືມໃຜ ກູກໍຊິເອົາແນວໄປຈຳ. ຄັນແມ່ນກູບໍ່ມີເງິນໃຊ້ ກູກໍຊິໃຫ້ເຂົາຍຶດໂລດຂອງກູໃຫ້ມັນແລ້ວ ຍຶດໄປເລີຍ ຈົບ. ເວົ້າຊະໂລດ ບໍ່ຕ້ອງມາເກງໃຈກູ ເວລາກູຊິໄປຢືມຫຍັງ ກູມີໄດ້ແນວຄ້ຳ ດິນດອນຕອນຫຍ້າ ເງິນຄຳຫຍັງຄຳ ຄຳແມ່ນໄປໂລດໄດ້ສູໃດ ຕອນມັນເດືອດຮ້ອນໄດ້ຢາກຢືມ ແຕ່ວ່າກູນີ້ນະ ສຳລັບກູນີ້ ຜູ້ທີ່ໃຫ້ກູຢືມເງິນນີ້ ເປັນຜູ້ທີ່ມີພະຄຸນຕໍ່ກູ ກູຊິບອກຫັ້ນ ບໍ່ມີຜູ້ທີ່ໃຫ້ກູຢືມເງິນແລ້ວ ບັດເຂົາທວງມື້ໜ້າແລ້ວຊິໃຫ້ເປັນແບບວ່າຊັງເຂົາ ບໍ່ເຄີຍມີ ສຳລັບເຈນາງຊິບອກໃຫ້ ຈົນອາຍເຂົາຄູ່ມື້ ອາຍເຂົາໃຫ້ໄປສັ່ງ ອ້າວ ເປັນເຈົ້າໜີ້ ທວງເງິນເຂົາບໍ່ໄດ້ ຈົນອາຍເຂົາທຸກມື້ນີ້ ວ່າປ້ານ້ອງດວງ ແນວໃດກໍມີ ຢ່ານ້ອງ ຢ່າອ່ອນແອຂະໜາດນັ້ນ ຕັດອອກຈາກຊີວິດໄປໂລດ ສຳລັບຄົນຜູ້ນີ້ເນາະ ໂອເຄ ຈົບ ພໍ ບໍ່ໄລ່ຍາວ ມື້ນີ້ວຽກເຮົາຍັງມີຫຼາຍ ເພາະວ່າເຈ້ຊ່ວງນີ້ເນາະ ເຮັດວຽກເປັນກຽວ ໂຕເປັນກຽວ ຫົວເປັນນັອດ ເພາະວ່າຈະຫາເງິນໃຊ້ໜີ້ສິ້ນປີ ສິ້ນປີມີຫຍັງທີ່ຈະຕ້ອງໃຊ້ ໜີ້ງວດທະນາຄານ ໜີ້ງວດລົດ ໜີ້ດອກເບ້ຍທີ່ຈະຕ້ອງໃຊ້ສິ້ນປີແລ້ວນະສູ ເພາະສະນັ້ນກູຈະຕ້ອງຫາເງິນໃຫ້ມັນໄດ້ຕາມຄົບຕາມກຳນົດ ບໍ່ແມ່ນວ່າເຈ້ນາງເປັນເຈົ້າຂອງຮ້ານຂາຍຄຳຊິບໍ່ມີໜີ້ມີສິນ ມີຄືກັນສູ ໃຫ້ເຂົ້າໃຈ ຊ່ວງນີ້ບໍ່ໄດ້ອອກມາໂຜ່ໜ້າໃນວົງສັງຄົມ ຕອນແລງກູໄລ່ອີກ ຕອນແລງກູໄລ່ອີກ ສູບໍ່ຕ້ອງເສຍໃຈ ດຽວເຈີກັນກູອີກມື້ແລງ ຕອນນີ້ຫາກ ກູຢຸດກ່ອນ ຊິໄປຫາເຮັດວຽກ ແລ້ວຈັ່ງມາໃບ້ມາລາຍນຳກັນໃໝ່ ກ່ຽວແກ່ກັບລູກໜີ້ເດີສູເດີ ສູຈື່ໃສ່ປາຍແຕບສູໄວ້ໂລດວ່າຢ່າສູໃຫ້ໃຜຢືມເງິນ ຮັກກັນແຮງແພງກັນຫຼາຍແຮງ ຢ່າໃຫ້ຢືມເດັດຂາດ ເຂົ້າໃຈ you know ພໍ ຈົບ ບາຍ ລົງງ່າຍເນາະ ສູກໍຂຶ້ນງ່າຍລົງງ່າຍແບບ ໂອ້ ເອົາ ພໍ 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 ມື້ຕອນແລງມາລົມກັນຕໍ່ ສຳລັບຄລິບນີ້ເທົ່ານີ້ກ່ອນ ເວົ້າໄປແຮງ ເວົ້າໄປຫຼາຍ ພໍແລ້ວ ເວົ້າຫຼາຍເປືອງ ເຂົາບໍ່ໄດ້ສຳຄັນຕໍ່ຊີວິດຂະໜາດນັ້ນ ລູກໜີ້ຫະ ເຊົາ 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 ບາດນີ້ກູເຮັດມາດຕະການໃໝ່ໂລດ ເອົາຄຳມາຈຳກູ ບໍ່ໃຊ້ກູ 3 ເດືອນ ກູຍຶດ ຈົບ ບໍ່ລົມຍາວ ເອົາຈັ່ງຊັ້ນໂລດໄດ໋ ສະບາຍ ບໍ່ມີການຄຽດກັນເດີ ກູບອກໂລດເດີ ສຳລັບລູກໜີ້ທັງຫຼາຍແລະກໍທັງປວງ 2 ປີແລ້ວຍັງບໍ່ໄດ້ ທາງນີ້ແຮ່ງຄັກ ອັນນັ້ນຖ້າສອນແຮ່ງ 2 ປີແລ້ວຍັງບໍ່ໄດ້ວ່າຊັ້ນ ເຈ້ ຄຳທີ່ຂ້ອຍສັ່ງຕີໄດ້ແລ້ວບໍ ນ້ອງປາ ສັ່ງອີ່ຫຍັງມາເນາະ ບາດນີ້ເນາະ ໄດ້ໝົດແລ້ວໄດ໋ ຮູ້ຈັກເຄື່ອງສັ່ງນີ້ໄດ້ຄົບໝົດແລ້ວໄດ໋ ເຄື່ອງສັ່ງນີ້ ຂາດແຕ່ຂອງເມຍໄອ້ເຈີ້ຍຍັງບໍ່ທັນໄດ້ ທີ່ເຫຼືອນະໄດ້ຄົບໝົດແລ້ວເດີພີ່ນ້ອງເດີ ຜູ້ໃດສັ່ງເຄື່ອງໃຫ້ມາເອົາເນາະ ຍັງເອື້ອຍງຶມຄືກັນໄດ້ແລ້ວເນາະ ສ້ອຍຍັງເອື້ອຍງຶມ 3 ບາດກໍໄດ້ແລ້ວ ປະຫຼັກແຂນຂອງນ້ອງອັນອີ່ສັງນີ້ແຫຼະ ແຕ່ດ້າເດີ ຫຍັງກໍໄດ້ຄົບໝົດແລ້ວນະ ມາເອົາໂລດເດີ ກ່ອນປີໃໝ່ຈົນໄດ້ປິດຮ້ານຍາວໄດ໋ ພາຜົວໄປຫຼິ້ນ ໄປຫາສຳກັນຢູ່ແຖວຊຽງຂວາງ ກູສໍ້ໄດ໋ ປີມົງປີໃໝ່ ເອົ້າ ສ່ຳນີ້ເນາະ ມື້ໜ້າຈັ່ງມາລົມກັນໃໝ່ເດີ ມື້ນີ້ເນາະ ສ່ຳນີ້ແຫຼະ ບາຍບາຍ.